ເອົາໄມ້ແປ້ນລົງນີ້ແລ້ວກໍ ມາແລ້ວເດີ. ນີ້ເດີ ໄຫຼ ບໍ່ ເອົາລົງ ເອົາລົງບັດນີ້ ດຶງເຂົ້າມາແລ້ວເອົາລົງ. ເຕະແໜ້ນໆ ເຕະໝຸດແໜ້ນໆ ມາ. ເອົາລົງ ໃສ່ ມັນແໜ້ນ ອັນນີ້ ໂອເຄ ໂຕເທິງນຳ. ເອົາ ລອງດູບັດນີ້ ລອງເບິ່ງ ໂຕເທິງນຳດູຕຸ ເຖິງບໍ່? ໂຕນີ້ ເອົາສຸດຄືນໂຕນະ ນັ້ນແຫຼະ ໂອເຄ. ເປັນໄປທາງໃດກໍບ້ານ ຈຸກີກໍບ້ານ. ເປັນທາງໃຕ້ກໍໄດ້ ທາງເໜືອກໍໄດ້. ແມ່ນ ນັ້ນແຫຼະ. ລັກຕະກີ້ນະແມ່ ລັກຕະກີ້ແມ່. ລອງດູໂຕນີ້ ລອງເບິ່ງ. ເອົາ ໃຫ້ລາວລອງເບິ່ງກ່ອນພີ່ນ້ອງ. ເອົາໝູດໄວ້ແດ່ ໝູດໄວ້ ເດະຊອງໄວ້. ໃຫ້ນ້ອງກືບອກນຳພາສາເພິ່ນນັ້ນແຫຼະ. ຕາແມ່ນ ຕາເປັນແນ່ ເດະລະ ເດະຊອງປະຕິ. ໂອ້ ໜີບມືໃສ່ແລ້ວເນາະ. ລອງເບິ່ງບັດນີ້ ລັອກ ລັອກແມ່. ແມ່ນຊິບໍ່? ແມ່ນ. ບັດເວລາເຈົ້າຊິປິດ ເຈົ້າກໍປົດອອກໂຕນີ້ ແລ້ວກໍງັບປະຕູເຂົ້າມາ. ອັນນີ້ຄ້ຳໄວ້ ຄ້ຳໄວ້ເພື່ອວ່າຢ້ານລົມພັດປະຕູ ມັນຊິມາຕຳໄມ້ຜາເຊລາເຈົ້ານີ້ ມັນຊິແຕກ. ອັນນີ້ນະຄ້ຳໄວ້ ເວລາລົມພັດມັນກໍບໍ່ໄປຫາ ເຫັນບໍ່? ເວົ້າໃສ່ລາວຫັ້ນວ່າ ແບບມັນບໍ່ແມ່ນນ້າບ່າວເຈົ້າເຮັດໃຫ້ ຜູ້ໃຫຍ່ໃຈດີບອກມັນເຮືອນເຈົ້າແລະ ອັນ ບໍ່ ນ້າບ່າວເຈົ້າຫັ້ນບໍ່ມີເງິນບໍ່ມີຄຳ. ມາພີ້ໄດ້ຫຼາຍ ມາພີ້ ເນາະ ເອົາມາແຕ່ນີ້ແຫຼະເນາະ ກະອັນ ຄືທາງນີ້ແຫຼະ ມາພີ້ຕູ້ເຈົ້ານະ ມາໃກ້ໆເຮົາພີ້ ຢູ່ນີ້ ເອົາ ສຳບາຍດີພີ່ນ້ອງແດ່ເດີ. ສຳບາຍດີ. ເອົາ ພີ່ນ້ອງ ກາບສຳບາຍດີ ແລະ ສະຫວັດດີອີກຮອບໜຶ່ງເດີ ພີ່ນ້ອງເດີ ເນາະ. ເອົາ ມີແຕ່ວ່າຢູ່ນຳກັນບາດນີ້ ທາງພໍ່ຕູ້ນີ້ເປັນນ້າບ່າວ ພີ່ນ້ອງເອີຍ ຄືນີ້ກໍເປັນຫຼານ ຫຼານພໍ່ຕູ້ນີ້ກໍໄດ້ເນາະ ຕູ້ເນາະ. ສຳບາຍດີເດີຕູ້ເດີ ສຳບາຍດີ. ອັນຖາມກ່ອນບາດນີ້ ແຕ່ແລກໆນັ້ນ ລາວຖາມພໍ່ຕູ້ ລາວຄິດວ່າເງິນພໍ່ຕູ້ບໍ່ເຮັດໃຫ້ເຮືອນຫຼັງນີ້? ລາວເວົ້າຫັ້ນ ໂອ້ ເງິນນີ້ມັນມີມາແຕ່ໃສ ລາວຄິດ ບາດນີ້ລາວເວົ້າ ບໍ່ແມ່ນວ່າເຮືອນ ອັນນີ້ຜູ້ໃຫຍ່ໃຈດີເຮັດໃຫ້ເຈົ້າ. ໂດຍ. ບໍ່ແມ່ນເງິນນ້າບ່າວ ນ້າບ່າວກໍທຸກຍາກຄືກັນ ບໍ່ມີ. ຟັງເດີ ຟັງເດີ ອັນລາວບ່າວຈະເວົ້າເດີຕູ້ເດີ. ຊ່າງເຊື່ອກໍໄປ ແຕ່ແມ່ນພະຄື ພະຜູ້ໃຫຍ່ໃຈດີໄລ ຕາອ່ອນໄມ້ດົງ ອ່ອນໄມ້ກອດໂກຍ ໄມ້ ຊື່ອ່ອນໄມ້ຕັ້ງຈິດໄດ້ຕັ້ງໃຈຖຽງ ດົງ ແຕ່ແມ່ນພະຄືໄດ້ ໄມ້ອອດ ອອດໃຫ້ກະຕຸກກະເດັດຄືກັນ ປະເດປະປາຍດົງຄື ແຕ່ແມ່ນດົງໄມ້ເນາະ ຕາອ່ອນໄມ້ອັນນີ້ ປະເດໄປ ໄມ້ປາຍໄປ ເຢັດເດາະຕຶແມ່ກໍເຢັດອອນໄລ ປະເດໄປຕະງາຍຕູນປະປະດົງອະໄລດອກຕາອ່ອງກອນ ແຕ່ແມ່ນ ຫັ້ນເຮືອນນີ້ບໍ່ແມ່ນນະວ່າເຮືອນຂ້ອຍນີ້ເຮັດໃຫ້ລູກ ບໍ່ແມ່ນ ໃຫ້ເພິ່ນເຮັດໃຫ້ເຈົ້າຫັ້ນ ໃຫ້ເຈົ້າຕັ້ງຈິດໄດ້ຕັ້ງໃຈຖຽງອີກຫັ້ນນະ ຕໍ່ໄປນີ້ເຫັນໄດ້ ເບິ່ງແຫຼະ. ຟັງເດີ ຟັງລາວບ່າວຈະເວົ້າເດີຕູ້ເດີ. ນ້າບ່າວກໍຄືເຫັນນັ້ນແຫຼະ ເຮືອນຊານລູກກໍຫຼາຍ ບາດນີ້ເຈົ້າຢູ່ນີ້ເຮືອນເຈົ້າ ເຈົ້າປົວແປງເພິ່ນເຮັດໃຫ້ແລ້ວ ເຫັນໄດ້ເຂົາເບິ່ງເຂົາແຍງ. ເຫັນຢູ່ບໍ່ຄື ທຸກຍາກປາກໝອງ ສະນ້ອຍວ່າ ໂອ້ ເຮືອນນ້າບ່າວບໍ່ແມ່ນ ເທົ່ານັ້ນແຫຼະ. ເຈົ້າເຂົ້າໃຈຢູ່ບໍ່? ເຂົ້າໃຈ. ໝັ້ນໃຈບໍ່ບາດນີ້? ໝັ້ນ. ມັນເວົ້າ ເຫັນຢູ່ເພິ່ນເວົ້າ ຫາກວ່າມັນກໍເຖິງໆ ເຫັນມັນວ່າ ສະນ້ອຍ ໄປນັ້ນນີ້ ເຮົາວ່າເຊົ້າ ນ້ຳກໍໃຫ້ເຈົ້າຕັກ ເຂົ້າກໍມີອາຫານໄປສັ່ງກໍໃຫ້ເພິ່ນກິນ ເຮືອນເຈົ້າແຫຼະນີ້ ເຂົາບອກ ບໍ່ແມ່ນເຮືອນຜູ້ອື່ນຜູ້ໄກ. ເພິ່ນ ຜູ້ໃຫຍ່ໃຈດີ ເພິ່ນອັນມາຊ່ວຍເຈົ້າ. ໂດຍ. ເຈົ້າທຸກຍາກປາກໝອງ ແມ່ຮ້າງນາງໄມ້. ໜຶ່ງມາແລ້ວລູກກຳພ້ານາກຳພ້ອຍ ຢູ່ນຳນ້າບ່າວກໍຢູ່ ນ້າບ່າວກໍເບິ່ງຢູ່ດອກ ເບິ່ງ ບໍ່ໄດ້ເຮັດເຮືອນຊານໃຫ້ ອັນນີ້ເພິ່ນເຮັດໃຫ້. ໂດຍ. ໃຫ້ເຈົ້ານົບຢູ່ດີມີແຮງ ເຂົາກໍໃຫ້ ໃຫ້ເຂົາຢູ່ດີມີແຮງ. ເທົ່ານັ້ນແຫຼະ. ມີແຕ່ທາງພໍ່ຕູ້ລາວນີ້ແຫຼະພີ່ນ້ອງເອີຍ ເປັນເສົາຫຼັກວ່າຊັ້ນຊະ ແລ້ວກໍຄອຍເບິ່ງແຍງທາງແມ່ຕູ້ນີ້ ມີຫຍັງກໍແມ່ນຢູ່ນຳແມ່ພໍ່ຕູ້ນີ້ຫັ້ນນະ. ເພາະສະນັ້ນແລ້ວເນາະ ກໍໄດ້ເຮືອນໃໝ່ໄດ້ເຮືອນງາມ ແລ້ວກໍມີແຕ່ວ່າ ຖ້າວ່າມັນຈົບມັນແລ້ວນີ້ກໍແມ່ນເຮົາຢາກເວົ້ານຳພໍ່ຕູ້ນີ້ແຫຼະຈັກໜ້ອຍໜຶ່ງ ເພາະວ່າທາງພໍ່ຕູ້ນີ້ກໍເປັນນ້າບ່າວ ເປັນເສົາຫຼັກຢູ່ໃນນີ້ວ່າຊັ້ນຊະ ແລະແມ່ນໃຫ້ແລ້ວໃຫ້ທົ່ວກ່ອນຮຽບຮ້ອຍ ແລະແມ່ນຫາມື້ຫາຍາມຂຶ້ນພໍໃຫ້ມັນແລ້ວຫັ້ນນະຕຸ ຫາເວົ້າແຂກຄົນເລັກໆນ້ອຍໆ ບ້ານໃກ້ເຮືອນຄຽງນີ້ແຫຼະ ມາເຮັດພິທີໃຫ້ມັນແລ້ວຫັ້ນນະ ແລ້ວຈຳໃຫ້ລາວໄດ້ຂຶ້ນໄປນອນຫັ້ນນະ. ໄດ້. ມີແຕ່ວ່າແລ້ວຈົບສິ້ນໄປຫຍັງແຫຼະ ທາງພໍ່ຕູ້ຫາມື້ເບິ່ງເດີ. ພໍ່ຕູ້ຫາມື້ເບິ່ງ ແລ້ວກະ ຖາມອາຈານເຂົາເດີ. ໂດຍ ວ່າມັນມື້ໃດແດ່ຂຶ້ນໄດ້ນະ ເຮືອນມັນຕົງກັບເດືອນໃດ ມື້ໃດຫັ້ນນະ. ເວົ້າຖາມເບິ່ງເນີນໆເບິ່ງເດີ. ຖ້າວ່າຖາມຈໍ້ໆ ຢ້ານວ່າເຮົາເກັບວຽກເກັບການເກັບງານທາງອື່ນນຳ ຢ້ານມັນບໍ່ທັນຫັ້ນນະ. ເພື່ອເຮົາກະກຽມຫັ້ນກຽມນີ້ໄວ້ໃຫ້ຫັ້ນນະ. ມີແຕ່ວ່າຢາກລົບກວນທາງພໍ່ຕູ້ນີ້ແຫຼະ ເບິ່ງໃຫ້ມື້ງາມຍາມດີວ່າຊັ້ນຊະ. ຂຶ້ນເຮືອນໃໝ່ໄຕ່ເຮືອນງາມໃຫ້ມັນຄືໝູ່ຄືຄູ່ຫັ້ນແຫຼະວ່າຊັ້ນຊະ. ແຕ່ກໍບໍ່ໄດ້ວ່າເອົາໃຫຍ່ເອົາເຕຫຼອກຕົວ ເອົາແບບຍາດຕິພີ່ນ້ອງເຮົາບ້ານໃກ້ເຮືອນຄຽງນີ້ແຫຼະ. ພໍຂຶ້ນໃຫ້ມັນແລ້ວ ໃຫ້ແລ້ວໃຫ້ເປັນພິທີນັ້ນແຫຼະວ່າຊັ້ນຊະ. ຈັ່ງໃດເຮົາກໍຝາກທາງພໍ່ຕູ້ແດ່ເດີ. ດຽວຮອດມື້ຮອດຍາມ ຄຳວ່າສົມມຸດວ່າຫາມື້ໄດ້ແລ້ວ ອີກຈັກປະມານຈັກທິດໜຶ່ງບໍ່ ຫຼືວ່າ 3-4 ມື້ ແມ່ນມື້ນັ້ນມື້ນີ້ແຫຼະບອກເຮົາເດີ. ດຽວເຮົາຈະໄດ້ກະກຽມໄວ້ໃຫ້ ໃນສ່ວນໃດສ່ວນໃດ ບອກ ດຽວບອກເຮົານຳ. ແລ້ວກະຢ່າລືມໄດ໋ຕຸ້ຍ. ຢ່າລືມ. ຢ່າລືມໄປເດີ ເຮັດໃຫ້ແລ້ວຕ້ອງໄດ້ ຕ້ອງຂຶ້ນນອນແດ່ເດີ. ບໍ່ເອົາ ບໍ່ນອນໄດ໋ຢູ່ນີ້ເດີ. ບໍ່ລືມບໍ່ຫຼົງລະ. ຂຶ້ນໄປນອນພຸ້ນບາດນີ້ ມັນຊິໄດ້ອຸ່ນໆເດີ. ຕູບນີ້ບໍ່ຕ້ອງນອນແລ້ວບາດນີ້. ໃຫ້ຫຼັບສຳບາຍຢູ່ເທິງພຸ້ນ. ຂຶ້ນເຮືອນໃໝ່ໄຕ່ເຮືອນງາມແລ້ວ ແລ້ວກໍຈັ່ງອັນນັ້ນມັນບາດນີ້ ສຳບາຍແລ້ວ. ມີແຕ່ວ່າໃຫ້ແລ້ວໃຫ້ທົ່ວ ແລ້ວກໍເບິ່ງແຍງເອົາເດີ ວ່າມັນແນວໃດ ມັນຊິຈົບຊິງາມຫັ້ນແຫຼະ. ແນວມັນຈະງາມແຫຼະ ເຮືອນໃໝ່ໄຕ່ເຮືອນ ແມ່ນ ເຮືອນໃໝ່ເອີ ໂດຍ ເຮືອນໃໝ່ໄຕ່ເຮືອນງາມ ມັນງາມແລ້ວ ຈົບໃຈແລ້ວ. ໂດຍ. ໂອນຢູ່ດີມີແຮງ. ໃຫ້ຢູ່ດີມີແຮງນະ ບໍ່ວ່າຊິໂລກໂພກພາຍປານໃດນະ. ເຮືອນໃໝ່ ໂອນຕັ້ງຈິດໄດ້ຕັ້ງໃຈພຽງ ໂອນບ່ອນດົງຕະໄໝເດີ. ອະໄລ ເນາະ ເຮັດໃດຊັ້ນ ກໍເປັນບຸນກຸສົນທັງນີ້ແຫຼະ ແມ່ຕູ້ເພິ່ນນີ້ແຫຼະ ມີຕໍ່ຜູ້ໃຫຍ່ເພິ່ນ ພີ່ນ້ອງເອີຍ. ໂດຍ ກໍໄດ້ຮັບການຊ່ວຍເຫຼືອທັງແມ່ຕູ້ນີ້ກໍໄດ້ ພີ່ນ້ອງເອີຍເນາະ. ອັນນີ້ກໍບໍ່ແມ່ນວ່າພຸ້ນວ່າພີ້ດອກ ພີ່ນ້ອງເອີຍ ກໍຂຶ້ນຢູ່ກັບບຸນວາສະໜາວ່າຊັ້ນຊະເນາະຕູ້ເນາະ. ຈັກໜ້ອຍມັນ ພີ່ນ້ອງເພິ່ນດຽວ ຫຼືວ່າບ້ານໃກ້ເຮືອນຄຽງກໍວ່າ ອ້າວ ເປັນຫຍັງຜູ້ນີ້ກໍທຸກ ຜູ້ນີ້ກໍທຸກ ແລະເປັນຫຍັງຄືໄດ້ຮັບການຊ່ວຍເຫຼືອແຕ່ຄອບຄົວດຽວແທ້ ຈັ່ງຊີ້ນະ. ບາງເທື່ອບໍ່ຕູນກໍຢາກອະທິບາຍ ຢາກໃຫ້ເຂົ້າໃຈນຳກັນນະ ພີ່ນ້ອງທາງ FC ກໍໄດ້ເນາະ ຜູ້ໃຫຍ່ໃຈດີແຕ່ລະທ່ານ ມັນກໍຂຶ້ນຢູ່ກັບບຸນວາສະໜາບຸກຄົນຄົນນັ້ນ ວ່າຊິມີບຸນວາສະໜາຕໍ່ກັບຜູ້ໃຫຍ່ເພິ່ນບໍ່ ຊິໄດ້ຮັບການຊ່ວຍເຫຼືອບໍ່ຫັ້ນນະ. ທາງໃຈບໍ່ຕູນນະກໍສຸດຢາກໃຫ້ໄດ້ເບິດທຸກຜູ້ທຸກຄົນແຫຼະ ພີ່ນ້ອງເອີຍ. ແຕ່ກໍທັງນີ້ແລະທັງນັ້ນກໍບຸນວ່າຊັ້ນຊະເນາະ ໂຕເນາະ ຢູ່ນຳບຸນ ຄືທາງເຮົານີ້ກໍມີແຕ່ເຫື່ອແຕ່ແຮງນີ້ແຫຼະຕູ້ເອີຍ ທີ່ໄດ້ຊົດຊ່ອຍກໍໄດ້ ເຮົາກໍບໍ່ໄດ້ ບໍ່ມີຫຍັງວ່າຊັ້ນຊະ ມີແຕ່ເຫື່ອແຕ່ແຮງ ຄືເຮົານັ້ນເປັນສະພານບຸນ ຫຼືວ່າເພິ່ນມາບໍ່ໄດ້ດ້ວຍຕົວເອງ ແຫຼະເພິ່ນຝາກເຮົາຕໍ່ມາຈັ່ງຊີ້ນະຕຸ ຝາກຕໍ່ມາແຫຼະ ເຮົາດຳເນີນການໃຫ້ເປັນມືເປັນຕີນເພິ່ນວ່າຊັ້ນສາ. ແລ້ວກະໃຫ້ເຮົາເຕັ້ນແລ່ນໃຫ້ນີ້ແຫຼະ ກະບໍ່ໄດ້ວ່າເປັນຂອງເຮົາຫຼອກ ເປັນທາງຜູ້ໃຫຍ່ເພິ່ນ ບໍ່ຕູນເຊື່ອເລີຍເດ້ ບາງຄົນກໍວ່າ ໂອ້ຍ ວ່າຊັ້ນ ບາງຄົນຄິດວ່າເປັນເງິນບໍ່ຕູນພຸ້ນໃດ ບໍ່ແມ່ນ ບໍ່ແມ່ນເດີພີ່ນ້ອງເດີເນາະ ເປັນຂອງຜູ້ໃຫຍ່ໃຈບຸນເພິ່ນ ຜູ້ເພິ່ນຢາກຮ່ວມທຳບຸນນຳຜູ້ທຸກແລະຍາກນີ້ແຫຼະ ແລະເພິ່ນຝາກເງິນມາໃຫ້ທາງບໍ່ຕູນເປັນສະພານບຸນອີກທອດໜຶ່ງ ໃນນາມສະພານບຸນແຫຼະ ທາງບໍ່ຕູນກໍມີແຕ່ເຫື່ອແຕ່ແຮງອອກຊ່ອຍເພິ່ນນີ້ກໍໄດ້ ເຮັດຊ່ຳທີ່ບໍ່ຕູນເຮັດໄດ້ພີ່ນ້ອງເອີຍເນາະ ຖ້າວ່າເກີນຫັ້ນກໍ ເຮົາກໍເຮັດນຳບໍ່ໄດ້ ຄືວ່າຫັ້ນແຫຼະເນາະ. ເອົາ ຈັ່ງໃດກໍຄືເຮົາເວົ້າເດີຕູ້ເດີ ອັນເຮົາຝາກນຳເດີ ແມ່ນວ່າແລ້ວທົ່ວບໍ່ດີແລ້ວກໍຈັ່ງຄ່ອຍຫາມື້ຫາຍາມຂຶ້ນ ໃຫ້ແລ້ວໃຫ້ທົ່ວ ມັນຕາມຮີດຄອງປະເພນີບ້ານເຮົານັ້ນແຫຼະ ວ່າຊັ້ນຊະ. ເພິ່ນເຮັດແນວໃດແບບໃດກໍແມ່ນເຮົາມອບໝາຍໃຫ້ທາງພໍ່ຕູ້ນີ້ແຫຼະ ໃຫ້ເບິ່ງແຍງນຳກັນເນາະ. ໂດຍ ໄປ ດຽວເຮົາໄປເບິ່ງເພິ່ນກ່ອນເດີ ວ່າເຮັດໄປຮອດໃສເດີຕູ້ເດີ. ໜຶ້ງແລ້ວບໍ່ເຂົ້ານ້ຳ? ໜຶ້ງແລ້ວ ໜຶ້ງແລ້ວບໍ່? ໄປຕູ້ ໄປເບິ່ງເບິ່ງດູ. ສະບາຍດີອີກຮອບໜຶ່ງຫຼ້າເອີຍ ໄປ ເດ້ ໃສ່ສິ້ນປ່ຽນຊຸດຊີ້ກໍ ມັນກໍສຳບາຍລະບາດນີ້ ອາບນ້ຳອາບໃນເນາະຕູ້ເນາະ. ລາວເປັນຄົນໂຕນ້ອຍແດ່ພີ່ນ້ອງ ນ້ອຍຈ່ອຍບາດນີ້ ຊື້ເສື້ອນີ້ຈະແມ່ນຍາກແທ້ເດ້ນີ້ ທັງອ້າຍຊື້ໃຫ້ລາວຊຸດນັ້ນ ຈັບແລ້ວຈັບອີກ ຊິໄດ້ຢູ່ບໍ່ເດ້ບາດນີ້ວ່າ ມາໃສ່ກໍຍັງວ່າເລືອກນ້ອຍສຸດແລ້ວເດ້ ກໍຊິວ່ານີ້ ນີ້ແຫຼະ ໄດ້ທາສີໄປນຳແດ່ເດ້ນະ. ທາສີໄປນຳ. ໄປເບິ່ງດູທາງໜ້າ ເພິ່ນທາສີໃຫ້ ທາງອ້າຍງາມງອນທາໃຫ້ແຫຼະ. ໄປເບິ່ງໄປພຸ້ນ ຍ່າງໄປເບິ່ງພຸ້ນດູເອີຍ. ໄປເບິ່ງດູ ໃຫ້ແລ້ວໃຫ້ທົ່ວກ່ອນພີ່ນ້ອງເອີຍ ຈັ່ງຄ່ອຍເກັບທຳຄວາມສະອາດເພິ່ນ ກໍມັນນີ້ ເອົາເບິ່ງດູ. ອັນນີ້ຍັງບໍ່ທັນໄດ້ວ່ານັ້ນດອກພີ່ນ້ອງເອີຍ ຍັງເຫຼືອຕົວນີ້ ໃສ່ໄມ້ລະແນງຕົງນີ້ ຫາກະໄດ້ໃສ່ຕົວຢ່າງຕົວທາງໜ້າຫັ້ນ. ສີນີ້ກະຍັງທາ ຖືວ່າຮອບແລກວ່າຊັ້ນຊະເນາະ. ເພິ່ນຈ້າວໄດ໋ ເພິ່ນຊິໄດ້ເມືອແຫຼະ ຈ້າວໄດ໋ນີ້. ອ້າຍອາດຈົນໃສ່ເກີບຍັງບໍ່ທັນ ບັດເຈີເພິ່ນແຊວກັນກໍໄດ້. ເອົານີ້ລອງໃສ່ເກີບອີກແຕກກໍບໍ່ທັນ. ວ່າເພິ່ນຊວນກັນກະຕິ. ເອີຍ ຄັກແນ່ອີ່ຫຼີ ເພິ່ນຍັງເວົ້າຢູ່. ເອົາຄັກໆແລ້ວແລ່ນ ບໍ່ ເກີບນຳກໍບໍ່ທັນ. ນັ້ນເນາະ ເປັນຈັ່ງໃດຕິ? ບໍ່ ມັນໜາວເພິ່ນວ່າ. ບໍ່ໄດ້ເວົ້າຫຍອກກໍບໍ່ໄດ້ຫົວເດີພີ່ນ້ອງ. ຊິໄປຖືສາກັນເລີຍວ່າຕິ. ບໍ່ໄດ້ສາກັນໄດ໋. ຈະໄປສາກັນແລ້ວບໍ່ແລ້ວເດີ ວຽກນະ. ແນວມັນແຫຼະ ເຮັດໄດ້ຊະ ເປັນໄດ້ຄືອ້າປາກປ່ອງໆຢູ່ແທ້ ຄືອ້າປາກກະປ່ອງຢູ່ແທ້. ນີ້ວ່າສີ ສີໂຕນີ້ກັບໂຕນີ້ຄືກັນຫວາ? ຮະ? ສີໂຕນີ້ກັບໂຕນີ້ຄືກັນບໍ່? ມັນສີດຽວກັນຫັ້ນແຫຼະ. ເອົາ ໂຕນັ້ນມັນຄືສີນ້ຳຕານນີ້. ເອົາ ດຽວເພິ່ນກໍຊິທາຊ້ຳອີກຢູ່. ອໍ ໜຶ່ງມາມັນກໍເປັນນຳເນື້ອໄມ້ນຳແດ່. ອໍ ເນື້ອໄມ້ນຳແດ່. ໂຕນີ້ມັນເປັນໄມ້ຂາວ ຕ້ອງທາຫຼາຍໆຮອບນະ. ແລ້ວເພິ່ນຊິເກັບຢູ່ດອກ. ດຽວຫົວໜ້າເພິ່ນມາກວດນັ້ນ ມາອີກແລ້ວ. ໂອ້ ມາກວດເບິ່ງອີກແລ້ວ. ໝ່ອງໃດມັນບໍ່ລະອຽດນີ້ ອ່ານ ຄຳທາເສົານີ້ຜິດກັນເລີຍແມ່ນບໍ່? ເອົາຄັກໆເດີ. ໂອ້ຍເນາະ ພໍໄດ້ແຕ່ເພິ່ນແຊວກັນແຫຼະພີ່ນ້ອງ ບໍ່ໄດ້ຫົວນຳເພິ່ນ. ໝ່ອງໃດມັນນັ້ນ ດຽວທັງ ນີ້ ໄປຂຶ້ນເບິ່ງເທິງຜູ້ກຶ ຄັກເປັນຄັກຕອນປາຍ. ໂອ້ ໂອ້ຍ ຫົວເດ້ ຢ່າໄດ້ມາດິມດອກມາໄດ້. ຕະຫຼົກກໍດີເນາະ. ນີ້ກຳລັງຂຶ້ນໂຄງຕົວນີ້ແຫຼະ. ນີ້ເປັນໂຕຄ້ຳສຳຮອງໄວ້ຖ້າກ່ອນເນາະ. ເສົາຕົວນີ້ເພິ່ນຊິຕົກແຕ່ງຢູ່ພີ່ນ້ອງ. ໂອ້ ມີຫຍັງຕູ້? ໂອ້ ຕູ້ໄປຕຳນັ້ນບໍ່? ໂອ້ຍ ໄປຕຳແປ້ນພຸ້ນນະ. ໂອ້ຍ ກົ້ມບໍ່ວິດ ລາວກໍໄດ້ຕຳຕົວນີ້. ຫຼັກປຸເລີຍ. ຕາຍເນາະ. ຂໍຮ້ອງຢ່າງດຽວ ຢ່າໃຫ້ມັນຖືກແປ້ນນັ້ນແຫຼະ. ຖືກແລ້ວເນາະແປ້ນ. ໂອ້ ມັນກໍບໍ່ງາມແລ້ວ ຂີ້ຮ້າຍແລ້ວວ່າເນາະ. ມັນກໍແຜເຈັບ. ເບິ່ງແດ່ ລູກພີ່ເຈົ້າເບິ່ງຢູ່ຫັ້ນ. ຈະຖືກ. ນີ້ ເຫັນບໍ່? ເກົາຫົວແລ້ວທັງນີ້. ໂອ້ຍ ຫົວເດ້. ແທ້ໆເລີຍ. ຈະເອົາຄົນລົງໂບກຄວາຍກໍຄັກ. ໂອ້ ບໍ່ໄດ້ເຍາະກໍບໍ່ໄດ້ຫົວເດີພີ່ນ້ອງເດີ. ແມ່ນສີແລ້ວ ເອົາບໍ່ ບໍ່ ບໍ່ຖືຜ້າມານຳເຈົ້າກະ ຜ້າຂາດ. ຄັກບໍ່ຕູ້? ໄປເບິ່ງດູຢູ່ໃນນະ. ຕິດແລ້ວເດ້ນະ ແລ້ວບໍ່ໄດ້ບານນະ. ເອີຍ ກ້ອນໃຫຍ່ບໍ່ໄດ້ໃສ່ບໍ່ປະຕູ? ຮະ? ກ້ອນໃຫຍ່ບໍ່ໄດ້ໃສ່. ອັນໃດ? ກ້ອນໃຫຍ່ບໍ່ໄດ້ໃສ່. ກ້ອນໃຫຍ່ ກ້ອນໃຫຍ່ນະ. ໃສ່ແລ້ວບໍ່ແມ່ນຕິ? ຮະ? ບໍ່ມີມາເດ້. ກ້ອນນີ້ ກ້ອນລັອກເພິ່ນນີ້ບໍ່? ນີ້ເດ້ນີ້. ຂ້າງໃນຂ້າງນອກລັອກບໍ່? ຂ້າງນອກນີ້ ອັນເປັນເຮັດເປັນອັນນັ້ນຫັ້ນບໍ່? ອັນວ່າອັນມັນກຸນແຈລັອກຫັ້ນບໍ່? ແມ່ນບໍ່? ເວລາອອກມາກໍຕ້ອງໄດ້ລັອກໄວ້ຫັ້ນ. ອໍ ອັນຫູອັນນັ້ນນະ ຫູກະຕ່າຍຫັ້ນບໍ່? ຫູກະຕ່າຍມັນລັອກບໍ່ໄດ້ເດ້. ມັນບໍ່ໄດ້ເນາະ. ມັນຕ້ອງເປັນແບບຂອງນ້ອງພັນ. ແບບໃດ? ມັນເປັນກ້ອນລັອກພ້ອມ. ກ້ອນລັອກ. ແຕ່ມີຫ່ວງກຸນແຈຢູ່ໃນນີ້. ອໍ ໄອ້ຕົວໜຶ່ງຫັ້ນບໍ່? ແມ່ນ. ປຸບອອກມາແລ້ວກໍແມ່ນ ກ້ອນລັອກເລີຍ ມັນມາສົບລົງ ແລ້ວກໍເປັນລັອກກຸນແຈພ້ອມ. ເງິນພັນນັ້ນ. ອອກມາປຶບລັອກແລ້ວແມ່ນໜ່ວຍກຸນແຈສອດເຂົ້ານີ້ ໂຕໜຶ່ງນັ້ນບໍ່? ໂອເຄ ໂອເຄ ດຽວເຮົາເບິ່ງໃຫ້. ໃສ່ນີ້ບໍ່? ນີ້ແມ່ນລາວອອກບໍ່ໄດ້ເດ້. ເອົາຕິ ໂອ້ ຕາຍເນາະ ໃສ່ ວ່າໄດ້ເປັນຫຼັກ. ເປັນຈັ່ງໃດ? ເຫັນບໍ່ບາດນີ້? ງາມບໍ່ບາດນີ້? ລອງເບິ່ງດູ ລອງເບິ່ງ ລອງ ເຈົ້າລອງໄປອັນນັ້ນເບິ່ງດູຫະ. ໄປອັນນັ້ນເດ້ລູກ. ມາສອນແມ່ຕູ້ເບິ່ງດູຫະ. ເອົາໄປໃສແລ້ວ? ຍັງ ຕ້ອງປົດກ່ອນແຫຼະ. ປົດກ່ອນ ປົດໂຕຄ້ຳນະ. ປົດໂຕຄ້ຳອອກກ່ອນ ແລ້ວກໍຄ່ອຍຫຍັບເຂົ້າມາ ປຶບ ດຶງຂຶ້ນກ້ອນກ່ອນມັນນະ. ມີສີບໍ່? ອັນໃດເອົາໄວ້ມັນ ບັດເຊບໍ່? ບໍ່ ລັອກເບິ່ງດູບາດນີ້ ລັອກເບິ່ງຫະ ລັອກເບິ່ງ. ລັອກເບິ່ງບໍ່ໄດ້. ໄດ້ບໍ່? ເອົາລົງ ເອົາລົງບາດນີ້ ດຶງເຂົ້າມາແລ້ວເອົາລົງ. ໄດ້ແໜ້ນໆ ໄດ້ໝົດແໜ້ນໆ ມັນ. ເອົາລົງ ໃສ່ ມັນແໜ້ນ. ອັນນີ້ ໂອເຄ ໂຕເທິງນຳ. ເອົາລອງດູບາດນີ້ ລອງເບິ່ງ ໂຕເທິງນຳດູຕູ້ ເຖິງບໍ່? ໂຕນີ້ ເອົາສຸດເກີນໂຕນະ ນັ້ນແຫຼະ. ໂອເຄ ເປັນໄປທາງໃດກໍບ້ານ ຈຸກີກໍບ້ານ. ເປັນທາງໃຕ້ກໍໄດ້ ທາງເໜືອກໍໄດ້. ແມ່ນ ນັ້ນແຫຼະ. ລັອກຕົວນີ້ນະແມ່ ລັອກຕົວນີ້ແມ່. ລອງດູຕົວນີ້ ລອງເບິ່ງ. ເອົາ ໃຫ້ລາວລອງເບິ່ງກ່ອນພີ່ນ້ອງ. ເອົາໝູດໄວ້ແນ່ ໝູດໄວ້ ແບະຊອງໄວ້. ໃຫ້ນ້ອງກຶບອກນຳພາສາເພິ່ນນັ້ນແຫຼະ. ຕະແມ່ນຕາເປັນແນະໄດ້ລະ ເດີຊາປະຕິ. ໂອ້ ໜີບມືໃສ່ແລ້ວເນາະ. ລອງເບິ່ງບັດນີ້ ລັອກ ລັອກແມ່ ຍັງຢູ່ໄດ໋ນະ ຍັງ ເອົາລົງ. ບໍ່ແມ່ນ ບໍ່ແມ່ນ ກົດລົງພຸ້ນ. ກົດລົງພີ້. ໃຫ້ມັນລົງຮູມັນນັ້ນຕູ້ເອີຍ. ເຫັນບໍ່ຮູມັນນະ ລົງແລ້ວບໍ່? ລົງແລ້ວກໍງັບເຂົ້າມານີ້ ໂຕເທິງບັດນີ້ ລອງດູ ຊຸດຂຶ້ນ ປັບ. ເຂົ້າບໍ່? ເຂົ້າແລ້ວ ຢ້ຽມ ນັ້ນແຫຼະ ຖືກຕ້ອງ. ເປີດໄວ້ບັດນີ້. ລອງເປີດບັດນີ້. ເອົາ ສົມມຸດວ່າຊິເປີດປະຕູ ປົດ ປົດໃສ ມັນກ່ອນ ມັນເບິ່ງກ່ອນມັນນັ້ນຕູ້. ຮະ? ນອນຢູ່ເທິງນັ້ນ ເຮັດເບິ່ງນັ້ນ ເປີດໃໝ່. ນີ້ຮະ. ດຶງລົງ. ເດີແສງພຸ້ນແດ່ ບໍ່ແມ່ນ ເດີແສງພຸ້ນແດ່. ບັດນີ້ຕະລຸມບັດນີ້ ຕົວນີ້ເດຊະ. ເກີຍ ເປີດອອກ ກະຈຸກກະລໍທຸກກີ້. ເອົາຄ້ຳໄວ້ບັດນີ້ ນັ້ນແຫຼະ. ເອົາຄ້ຳໄວ້. ຕະມິນປະກະກີ້. ບໍ່ແມ່ນ ບໍ່ແມ່ນ. ນີ້ ໄປນະແສງ ຕາມາປະ ຕະມິນປະກະກີ້. ບໍ່ແລະ ບໍ່ແລະ ແລະ ແລ້ວກັນບາດນີ້ ແລະ ແລະ. ເບິ່ງ ນັ້ນຄືສອນບອກແລ້ວນະ. ເຮັດກະແດແສງບໍ່ແລະດາ. ແນ່ ເຈາະແນ່ ແນ່. ເອົາຕາມແມ່ ຕາມແມ່ ເຈາະ. ລອງເບິ່ງໃໝ່ ລອງເບິ່ງໃໝ່. ເຈາະໄວ້ ເຈາະໄວ້ ເຈາະໄວ້. ກັນໄວ້ ຄ້ຳໄວ້ ຢ້ານເວລາລົມພັດນັ້ນແຫຼະ. ສົບລົງຮູມັນ. ໄປຊິວ່າ ແມ່ນ. ບັດເວລາເຈົ້າຊິປິດ ເຈົ້າກໍກົດ ປົດອອກຕົວນີ້ ແລ້ວກໍງັບປະຕູເຂົ້າມາ. ອັນນີ້ຄ້ຳໄວ້ ຄ້ຳໄວ້ເພື່ອວ່າຢ້ານລົມພັດປະຕູ ມັນຊິມາຕຳໄມ້ຜາເຊລາເຈົ້ານີ້ ມັນຊິແຕກ. ອັນນີ້ນະຄ້ຳໄວ້ ເວລາລົມພັດມັນກໍບໍ່ໄປຫາ ເຫັນບໍ່? ຈື່ໄວ້ເດີ. ລອງເບິ່ງບັດໃດ. ເຮົາເປີດເຂົ້າເປີດອອກເນາະ. ແມ່ນ ແມ່ນ. ເພິ່ນຊິເຂົ້າ ເພິ່ນຊິອອກເນາະ. ແມ່ນ. ລຳໃດລຳນັ້ນນະ. ແມ່ນ ຖືກຕ້ອງ. ແຕ່ມັນຈະເລີະນາໃນເດີ ເລີະນາກີເດີ. ໄປເປີດໄອ້ຊ່າງ ໄປປະຕູມັນຈິດ. ບໍ່ໄດ້ເດ້ເນາະ. ເປີດໄປຈະໂຕນລົງພີ້ບໍ່ໄດ້ ຕ້ອງອອກໄປທາງພຸ້ນ. ອັນນີ້ປະຕູປ່ອງຢ້ຽມນີ້ເດີ. ເວລາສົມມຸດແມ່ຕູ້ຢູ່ເຮືອນມັນຮ້ອນມັນຫຍັງ ເຈົ້າກໍເປີດໃຫ້ລົມເຂົ້າມາ. ແມ່ນ. ຕ້ອງເຮັດການບ້ານດົນເຕີບຢູ່ ໃຫ້ກຶແລ້ວເປັນຄູນີ້. ກໍໄດ້ບອກພາສາເພິ່ນນັ້ນແຫຼະພີ່ນ້ອງເອີຍ. ເລີ່ມບອກພາສາ ເປີດເຂົ້າ ເປີດອອກ. ແມ່ນ. ມັນລົງກໍລົງທາງງ່າຍ. ແມ່ນ. ໄດ້ລົງໄດ້ທາງຫົວ. ໂອ້ ໄປລົງທາງນັ້ນນະ ພໍແຮງແລ້ວ. ລົງທາງຫົວນີ້ຄໍຊິຫັກນີ້ຕູ້. ເອົາ ລອງເບິ່ງດູນີ້ ຖ້າສົມມຸດວ່າ ອັນແມ່ຕູ້ຊິເຖິງບໍ່ນີ້? ງັບເຂົ້າມາ ປິດ ສົມມຸດຍາມກາງຄືນເນາະ ປັບ. ອັນນີ້ເປັນກອນລັອກເດີ ໂຕນີ້ເດີ. ດຽວເພິ່ນຊິມາຫັນໃສ່ໃຫ້ຢູ່ໂຕນີ້ນະ. ສູດປັບນີ້ ນີ້ ມັນຊິມີຢູ່ ດຽວເພິ່ນຊິເອົາມາໃສ່ໃຫ້. ໂຕເທິງ ເຖິງບໍ່ ໂຕເທິງບາດນີ້? ບໍ່ເຖິງ. ລອງເບິ່ງ ລອງເບິ່ງ. ອຶບ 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 ໂອ້ ໄດ້ຢູ່ ໄດ້ຢູ່. ໄດ້. ຍັງພໍໄດ້ຢູ່. ດຽວເພິ່ນມາໃສ່ໃຫ້. ດຽວເພິ່ນມາໃສ່ໃຫ້. ແມ່ນ ແມ່ນ. ນີ້ແຫຼະ ຍາມນອນເຈົ້າກໍລັອກກອນໄວ້ເດີ. ຕື່ນມາກໍເປີດອອກ ອອກທາງນີ້ໄດ໋. ຢ່າໄປອອກທາງຫົວໄດ໋. ນັ້ນແຫຼະ. ເປີດອັນໃດມາ? ເປີດ ປົດກຸນກອນປັບ ປຶບ. ນັ້ນແຫຼະ. ທາງນີ້ກໍບໍ່ໄດ້ໄປ ຈະອອກທາງນີ້. ແມ່ນ ຖືກຕ້ອງ. ນັ້ນແຫຼະ. ປະຊ່າງອັນນີ້. ເບິ່ງໄດ້ຕຳອີກໄດ້ຕຸ້ຍ. ຄັກ ຄັກບໍ່ລົງບັນໄດນະ? ນີ້ ອົດເອົາເດີ. ຈັກໜ່ອຍເພິ່ນແລ້ວ. ໂອ້ຍ ຍັງກຶ. ສ້ຽນຕຳມືບໍ່? ແມ່ນ. ເອົ້າ ສ້ຽນຕຳມືວ່າຊັ້ນ. ດູເບິ່ງດູແມ່ໂຕໃດ. ສ້ຽນຕຳມືບໍ່ຄື? ອອກແລ້ວ ໄມ້ແຕ່ມັນຈັ່ງຢາກຕຳເນາະ. ເອີຍເນາະ. ເອົາ ມື້ນີ້ກໍເປັນອີກມື້ໜຶ່ງພີ່ນ້ອງເອີຍເນາະ. ເປັນມື້ ເບິດມື້ບຸນນີ້ເມືອບໍ່? ຫື? ມື້ບຸນນີ້ເມືອພໍ້ກັນບໍ່? ມື້ບຸນນະ. ຮອດມື້ມັນດີໆກໍຈັ່ງວ່າກັນ. ນັດກັນໄດ້ນີ້ໄດ໋. ຫາກຊິພາເມືອຢູ່ ພາຕີໜຶ່ງໄປເລາະ ໄປຂີ່ໝາກຕະລູດກ່ອນ. ຊິໂທຫາດອກ ໝາກສະໄລເດີກ່ອນ. ຟັງ ຊິໂທຫາໄດ້. ຟັງເບິ່ງ ແຕ່ວ່າມັນໜາວນີ້ກໍ ຫ້ວຍ ຊອບບໍ່ຢາກບ້າຍແຕ່ເຮືອນພຸ້ນແຫຼະ ເຮົາກະ ມັນເຢັນເດ້ ບໍ່ໄຫວເດ້ເນາະ. ແມ່ນແລ້ວ. ມາກ່ອນໄດ້ ບໍ່ໄດ້ເດ້ ເຫັນວ່າກັນເນາະ. ໄດ້ໃຈ ມັນໃກ້ເດ້ເຈົ້ານະ. ແມ່ນ. ຢູ່ເຊໂນນີ້ມັນໝ່ອງດຽວ ຊ່ຳມັນເຮືອນເຈົ້າແຫຼະ. ເຮົາຕິເພື່ອຈະຂີ່ລົດລົງມາອີກ 10 ປາຍກິໂລພຸ້ນ. ແມ່ນ. ເບິ່ງຊັ້ນ ເຮົາຂໍລົງກ່ອນໄດ້ເດີ. ຟັງເບິ່ງ ຟັງເບິ່ງ. ມັນຍັງເວົ້າບໍ່ໄດ້ ເຮົາກໍໄດ້ ກຳມາກໍແມ່ນຕອນເວັນນະ ຊິເວົ້າແລ້ວກໍໄດ້. ຊິບ່າຍກໍໄດ້. ຄຳວ່າຊ່ວງແລງໆນີ້ ຕ້ອງແມ່ນຜູ້ເພິ່ນມັກມ່ວນ ລຳວົງ. ມັນຫຍັງອີກບາດນີ້? ໂອ້ໂຫ. ເປັນແນວໃດ? ລູກງອນໄວໆບາດນີ້ ຕາຍຄັກບາດນີ້. ຜູ້ເຮັດກໍເຮັດວຽກບໍ່ເຮັດຊຸມນີ້ເນາະ. ຕີຄົນຕອກແລ້ວບາດນີ້ເນາະ. ແມ່ນ. ໃຜເປັນຄົນຕອກນີ້ນະ? ບໍ່ ອ້າຍບຸນມີ ຕີເຈົ້າອີກແລ້ວບາດນີ້ນະ. ໂອ້ຍ ຢ່າກົວເດີເນາະ. ໂອ້ຍ ວ່າແຕ່ທ່າກົ້ມໄປກົ້ມມາລຸກຂຶ້ນ ເພາະວ່າໃສ່ຫົວວ່າແຕກແລ້ວຈັກ. ຂຶ້ນໄປ ໄອ້ງາມງອນເຈົ້າ. ບໍ່ຫັກງ່າຍປານໃດດອກ. ໜຽວ. ຖືວ່າທົນທານຢູ່ເດ້ເນາະ. ມາແລ້ວເດີ. ດີເດ້ ພວກລະບາດມັນກະຕົກໃສ່ຄົນກະບໍ່ເປັນຫຍັງໄດ໋. ພວກລະບາດບໍ່ທັນແລ້ວກໍພໍແຮງຢູ່ໄດ໋. ໜ້າບາດວ່າໄດ້ຄົນໜຶ່ງເລີຍເດ້. ກະຍ້ອນໄມ້ຝາໄມ້ແປ້ນອັນນີ້ເດ້ຕິ. ໂອ້ຍ ເອົາ ກຳລັງຂຶ້ນຕື່ມແຜ່ນໜຶ່ງພີ່ນ້ອງ ໄປອັດທວນຕົວນັ້ນແຫຼະ. ຮະ ສອງແຜ່ນບໍ່? ໂອເຄ. ແລ້ວຂຶ້ນແລ້ວປະຕູ. ຮະ? ອໍ ມັນເຫຼືອ. ອໍ ມັນເຫຼືອບໍ່? ໂອ້ຍ ເຮົາກໍນຶກວ່າເພິ່ນຊິເອົາຂຶ້ນຊັ້ນດອກເນາະ. ເຮີ້ຍ ຢ່າມັນລັອກນິດໜ້ອຍນະ ເພື່ອເພິ່ນໄດ້ແນບຂ້າງແນບຄີງນຳໝູ່ນັ້ນ ຕົກແຕ່ງໝູ່ນັ້ນພໍດີເດີປະຈັກ. ແມ່ນປິດຕົວນັ້ນກໍແມ່ນແຫຼະບາດນີ້ເນາະ. ໄປ ບາດນີ້ເມືອກ່ອນເດີ ມັນຄ່ຳແລ້ວ. ບໍ່ ມັນເຫຼືອແລ້ວຫວາ. ໝູ່ຂຶ້ນມາຖ້າຢູ່ເທິງເຂົາ. ເອົາ ກໍຖ້າເບິ່ງນຳກັນພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ໄປ ເມືອເຮົາບາດນີ້. ແມ່ຕູ້ກໍໂດນຫັ້ນແຫຼະມື້ກີ້ນີ້. ໂອ້ຍ ພີ່ນ້ອງເອີຍ ໄປຊັ້ນ ບັດນີ້ຄ່ອຍຄ່ຳລົງແລງແລ້ວ ກໍມີແຕ່ວ່າທາງບ່າວຕົ້ນກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນຫຼາຍໆເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈເນາະ ແລະ ຊັບພອດທາງບ່າວຕົ້ນໂດຍຕະຫຼອດມາ. ສຳລັບຄລິບນີ້ບ່າວຕົ້ນລາແລ້ວ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວ ສຳບາຍດີເດີ.